າທຸເດີ ຄຸນຄູບາອາຈານ ເພື່ອນບຸນນາກຜູ້ສັກສິດ ຂ້າແມ່ອອກຂວັນໃຈ ຂໍອະນຸຍາດເປີດໄພ້ພາດວງ ເປັນດວງລາຍວັນ ເປັນດວງໂດຍລວມ ໃຫ້ກັບຄົນເກີດທັງ 7 ວັນ ພາຍໃນວັນທີ 28 ເດືອນ 11 ປີ 2024 ນີ້. ຂໍໃຫ້ຄົນເກີດທັງ 7 ວັນ ໃຫ້ມີຄວາມສຸກໃນການດຳລົງຊີວິດ, ໃນການຄ້າການຂາຍ, ໃນການຄອງຊີບ, ທຸກສິ່ງທຸກຢ່າງ ລົງມືທຳ ລົງມືສ້າງ ຂໍໃຫ້ມີຜົນກຳໄລ. ຂໍໃຫ້ສິ່ງສັກສິດ ບໍລົມຄູ ຄູບາເຮືອນບຸນນາກ ຊ່ວຍອຸປະຖຳຄ້ຳຊູຄົນເກີດທັງ 7 ວັນ ຢູ່ໃນສາກົນນະໂລກນີ້ ໃຫ້ມີຄວາມສຸກທັງກາຍ ແລະ ໃຈ, ໃຫ້ຈະເລີນຮຸ່ງເຮືອງດ້ວຍໜ້າທີ່ການເງິນການງານ ແລະ ຂໍໃຫ້ກຳຈັດປັດເປົ່າສິ່ງທີ່ບໍ່ດີຊົ່ວຮ້າຍຂອງຄົນເກີດທັງ 7 ວັນ ທີ່ມີຄວາມຂ້ອງຄາໃນຊະຕາຊີວິດ, ໃນການເປັນຢູ່, ໃນການທຳມາຫາກິນ ຕິດຂັດອັນໃດ ກໍຂໍໃຫ້ບໍລົມຄູ ຄູບາອາຈານເນາະ ຊ່ວຍເບິ່ງແຍງ ແລະ ກຳຈັດໄກ່ເກ່ຍອອກໃຫ້ກັບຄົນເກີດທັງ 7 ວັນ ນັບແຕ່ມື້ນີ້ໄປ. ໃນການອະທິຖານ ຂໍໃຫ້ການເປີດໄພ້ຂອງຜູ້ຂ້າໃຫ້ມີຄວາມສັກສິດ ແມ່ນຢຳ ເໝືອນດັ່ງຄູລົງມາພະຍາກອນຊີວິດໃຫ້ກັບມະນຸດມະນາ ໃຫ້ກັບຄົນເກີດທັງ 7 ວັນນີ້ດ້ວຍໂຕຄູເອງ. ສາທຸ. ມາອະທິຖານໃຫ້ເນາະ. ຜູ້ໃດເຂົ້າມາແລ້ວຢ່າລືມເນາະ ກົດໄລກົດແຊໃຫ້ແມ່ຂວັນ ຢູ່ກັບແມ່ຂວັນນະເວລາປັດຈຸບັນນີ້ເນາະ. ເລີ່ມຄົນເກີດທັງ 7 ວັນເດີ ເລີ່ມຄົນເກີດວັນຈັນເນາະ. ແມ່ຈະໄປທີລະວັນ ທີລະວັນ ທີລະວັນເນາະ. ຜູ້ໃດຟັງ ຟັງໄປເດີ ຄ່ອຍຟັງໄປ. ແມ່ຈະອ່ານຊ້າໆໃຫ້ກັບຄົນເກີດທັງ 7 ວັນຟັງ. ຫຼັງຈາກເປີດໄພ້ແລ້ວເນາະ ແມ່ຈະອອກໄປສົ່ງເຄື່ອງເດີ ໄປສົ່ງເຄື່ອງກັບລູກດວງຂອງແມ່ເນາະ ຝາກໄປຊຽງຂວາງແດ່ ຫຼວງພະບາງແດ່ ບໍລິຄຳໄຊແດ່ເນາະ ອັດຕະປືແດ່ ເຊກອງແດ່ເນາະ ພີ່ນ້ອງເນາະ. ຜູ້ໃດເຂົ້າມາແລ້ວຢ່າລືມກົດໄລກົດແຊເນາະ ແລະກະສິ່ງທີ່ສຳຄັນ ຮັກສາສຸຂະພາບເນາະ ຄືກາເຟດີ ຊາດີເດີ ເອົາໄປກິນ ເອົາໄປໃຊ້ເນາະ ລາຄາບໍ່ແພງ ສາມາດຊື້ ຈັບຊື້ໄດ້ ເປັນເຈົ້າຂອງເດີພີ່ນ້ອງເດີ. ເຮົາມາເບິ່ງຄົນເກີດວັນຈັນເລີຍເນາະ. ຮູ້ສຶກຮ້ອນໆແລ້ວ ມື້ເຊົ້ານີ້ໜາວໆ ຕອນຍ່າງຢູ່ກໍໜາວໆເນາະ. ດວງຂອງຄົນເກີດທັງ 7 ວັນເນາະ ປະຈຳວັນທີ 28 ເປັນດວງໂດຍລວມ. ແມ່ຈະເລີ່ມວັນຈັນເນາະ. ຂໍໃຫ້ຄົນວັນຈັນເປັນວັນທີ່ມີໂຊກມີຊັບ. ໄພ້ໃບຕະຈິດທຳອິດມາດ້ວຍເກົ້າຖ້ວຍ. ເກົ້າຖ້ວຍມາບອກວ່າ ຄົນວັນຈັນຟັງເດີ ເຈົ້າເປັນຄົນທີ່ມີຄວາມອຸດົມສົມບູນ ທາງດ້ານຊັບສິນ, ທາງດ້ານຊັບພະຍາກອນ, ທາງດ້ານສະຕິປັນຍາ. ເຈົ້າເປັນຄົນທີ່ມີຄວາມຮູ້, ຊອກຮູ້, ຊອກຮຽນ, ຊອກເຮັດ, ຊອກທຳ. ເປັນຄົນທີ່ມີຄວາມສະຫຼາດ, ເປັນຄົນທີ່ມີພິກໄຫວດີ. ມື້ນີ້ເນາະ ດວງຂອງຄົນເກີດວັນຈັນ ເລີ່ມຕົ້ນເປີດໄພ້. ຫຼັງຈາກເປີດໄພ້ໄປແລ້ວ ໄພ້ໃບນີ້ຢາກບອກວ່າເກົ້າຖ້ວຍ ຈະມາສ້າງຄວາມສຸກ, ຈະມາສ້າງຄວາມເພີ່ມເຕີມໃຫ້ກັບຊີວິດຂອງຄົນເກີດວັນຈັນ. ຄົນເກີດວັນຈັນບາງຄົນ ຫຼື ຫຼາຍໆຄົນ ອາດຈະລໍເງິນກ້ອນ ຫຼື ອາດຈະລໍໜ້າວຽກ, ກໍຈະໄດ້ມີຂ່າວດີເຂົ້າມາ, ກໍຈະໄດ້ຮັບຄວາມອຸປະຖຳຈາກອົງກອນເດີ. ໄພ້ໃບນີ້ເດັ່ນໃນເລື່ອງການຄ້າຂາຍ, ຮອງມາເດັ່ນໃນເລື່ອງເຮັດວຽກຢູ່ໃນອົງກອນ. ຄົນວັນຈັນເນາະ ຖ້າວ່າເປັນເຊວ, ເປັນຊິບປິງ, ເປັນນາຍໜ້າ, ເປັນພໍ່ຄ້າຄົນກາງ, ຖືວ່າມີຄວາມໂຊກດີໃນການຄ້າຂາຍ, ໃນການລົມປາກລົມເວົ້າ. ເພິ່ນໃຊ້ຫົວຄິດ, ເພິ່ນໃຊ້ແນວຄິດເດີ. ອັນນີ້ດວງຂອງຄົນວັນຈັນ. ໄພ້ບອກວ່າ ເກົ້າຖ້ວຍ, ຄົນວັນຈັນຈະມີຄວາມໂຊກດີໃນການວາງແຜນຈ່າຍເງິນກ້ອນ, ລົງທຶນເຮັດທຸລະກິດເງິນກ້ອນ. ເພິ່ນບອກວ່າຜົນກຳໄລເນາະ, ໄພ້ໃບນີ້ບອກວ່າຜົນກຳໄລຂອງຄົນວັນຈັນຈະໄດ້ກຳໄລມະຫາສານເນາະ. ອັນນີ້ຄືດວງຂອງຄົນວັນຈັນເນາະ, ໄພ້ໃບທຳອິດເລີຍເນາະ. ເຮົາມາເບິ່ງໄພ້ໃບທີສອງຂອງຄົນວັນຈັນ. ໄພ້ໃບທີສອງ ແປດຫຼຽນ. ແປດຫຼຽນບອກວ່າ ມື້ນີ້ຄົນວັນຈັນອາດຈະໄດ້ເດີນທາງເນາະ, ໄປຕ່າງວຽກ, ໄປເຮັດວຽກຕ່າງແດນຕ່າງໄກ ຫຼື ຄົນວັນຈັນອາດຈະຮັບພາລະໜ້າທີ່ ຫຼື ວຽກເສີມເຂົ້າມາ. ແລ້ວຄົນວັນຈັນນີ້ຈະໄດ້ເດີນທາງໄປໃນເວລາຍາມຄ່ຳ ຫຼື ໃກ້ແຈ້ງເດີ. ເພິ່ນວ່າອອກເຮືອນອອກຊານ ມີເກນມີຂ່າວເຂົ້າມາ ແລະ ເຮັດໃຫ້ຄົນວັນຈັນນີ້ເດີນທາງຊອກເງິນ ເພື່ອເພີ່ມພູນແຫຼ່ງເງິນໄດ້ເນາະ, ເພີ່ມເຕີມໃນສິ່ງທີ່ຕົວເອງຕ້ອງການເຮັດໄດ້ເນາະ. ອັນນີ້ຄືດວງຂອງຄົນວັນຈັນເນາະ. ໄພ້ບອກວ່າການເງິນຂອງຄົນວັນຈັນຕຶງຄຽດແຕ່ບາງເວລາ, ແ ຕ່ບາງເວລາອາດຈະບໍ່ໄດ້ຕຶງຄຽດ ເພາະວ່າຄົນວັນຈັນສາມາດໝູນເງິນກ້ອນໃຫຍ່ໄດ້ເນາະ ແລະກໍຈະໄດ້ຮັບເງິນກ້ອນໃຫຍ່ເຊັ່ນດຽວກັນ. ຖ້າວ່າຄົນວັນຈັນເນາະ ອີ່ພໍ່ອີ່ແມ່ຫຼາຍຄົນເດີ ຖ້າວ່າລູກເນາະ ເດີນທາງໄປເຮັດວຽກຢູ່ຕ່າງປະເທດ ເງິນກ້ອນຈະມາຫາເນາະ ສິ່ງທີ່ພໍ່ແມ່ລໍຖ້າທ້າຍເດືອນລະເດ້ເນາະ ກໍຈະໄດ້ຮັບເດີ ເພິ່ນບອກວ່າກໍຈະໄດ້ຮັບ. ແລະຖ້າວ່າຄົນວັນຈັນມີຄວາມຫວັງ ຢາກໄດ້ເຮືອນ ຢາກໄດ້ຍານພາຫະນະ ຢາກໄດ້ວັດຖຸມີຄ່າ ເປັນແກ້ວແຫວນເງິນຄຳ ກໍຈະໄດ້ເດີ ໄພ້ບອກວ່າກໍຈະໄດ້. ແລະສິ່ງທີ່ສຳຄັນມື້ນີ້ເນາະ ຄົນວັນຈັນຈະໄດ້ເດີນທາງເນາະ ໄປລົມປາກລົມເວົ້າເຈລະຈາ ໜ້າວຽກການເງິນການຄ້າການງານ ແຕ່ຕ້ອງໃຊ້ສະຕິ ແຕ່ຕ້ອງມີພິກໄຫວ ພິກແພງ ໃນຄວາມປາກຄວາມເວົ້າ ໃນການເຈລະຈາເດີ. ໄພ້ບອກວ່າມື້ນີ້ກອງທັບຕ້ອງເດີນດ້ວຍທ້ອງ ໃນຊ່ວງເວລານີ້ ມື້ນີ້ເນາະ ຄົນວັນຈັນອາດຈະກິນຈຸບໆຈິບໆ ອາດຈະກິນຫຼາຍເນາະ ໃສ່ຫຍ້ຳໆ ຫຍ້ຳກອບໆແກບໆຢູ່ເນາະ ບາງເທື່ອເນາະ. ແຕ່ໄພ້ບອກວ່າຖ້າຄົນໂສດເນາະ ຄົນທີ່ເປັນໂສດ ຊ່ວງເວລານີ້ບໍ່ລົມໃຜເນາະ ປິດຕາຍໃນການປິດຄູ່. ເພິ່ນບອກວ່າຄົນໂສດນີ້ມ່ວນ ມ່ວນໃນການທຳມາຫາກິນ ມ່ວນໃນການເຮັດວຽກເນາະ ສ້າງສັນຕົວເອງ ສ້າງພື້ນຖານຂອງຕົວເອງໃຫ້ມີຄວາມຈະເລີນກ່ອນເນາະ. ສ່ວນຄົນທີ່ກຳລັງຄົບຫາດູໃຈກັນ ນະເວລາປັດຈຸບັນນີ້ ຊ່ວຍກັນປະຄັບປະຄອງ ແຕ່ໃນບາງເລື່ອງອາດຈະມີຄວາມລະຫອງລະແຫງ ຄຳປາກຄຳເວົ້າທີ່ບໍ່ເໝາະສົມ ແຕ່ວ່າມັນເປັນເລື່ອງເລັກນ້ອຍເນາະ ທີ່ເປັນເລື່ອງເຂົ້າໃຈຜິດເດີ. ອັນນີ້ຄືດວງຂອງຄົນວັນຈັນເນາະ. ແລ້ວເບິ່ງໄພ້ໃບທີສາມ ໄພ້ສະຫຼຸບຂອງຄົນວັນຈັນເນາະ ວ່າຄົນວັນຈັນຈະມີໄພ້ສະຫຼຸບໃບໃດເນາະ. ໄພ້ສະຫຼຸບຫົກຖ້ວຍ. ກິນກາເຟໄປກ່ອນເດີພີ່ນ້ອງ. ຫົກຖ້ວຍ ຫົກຖ້ວຍມາບອກວ່າ ເຫັນບໍ່ ເລີ່ມຕົ້ນມາດ້ວຍດີເນາະ ລົງທ້າຍກໍດີຄືກັນ. ຄົນວັນຈັນ ມື້ນີ້ວັນທີ 28 ເນາະ ເຈົ້າຈະໄດ້ມີລູກຄ້າເດີມໆ ຈະໄດ້ມີລູກຄ້າເດີມໆ ຫຼືບຸກຄົນທີ່ເຄີຍຮູ້ຈັກກັນກັບເຈົ້າເນາະ ເຂົ້າມາຂໍຄຳຊີ້ແນະແນວທາງຈາກເຈົ້າ ເຂົ້າມາເປັນຫຸ້ນສ່ວນຂອງຫົວໃຈເຈົ້າ ເຂົ້າມາເປັນເພື່ອນມິດຂອງຫົວໃຈເຈົ້າເນາະ ເຂົ້າມາສ້າງສັນໃນທຸລະກິດຂອງເຈົ້າ ແລະເຂົ້າມາຂໍຄຳຊີ້ແນະແນວທາງຈາກຄົນວັນຈັນເນາະ. ຄົນວັນຈັນຈະໄດ້ແບ່ງປັນຄວາມຮູ້ ເວົ້າກ່ຽວກັບເງິນ ແລະຫາກວ່າຄົນວັນຈັນລົງທຶນເຮັດທຸລະກິດເນາະ ແມ່ບອກໄດ້ເລີຍວ່າ ປັງແຮງມື້ນີ້ເດີ ມື້ນີ້ມີຄວາມປັງເດີ ໃນການລົງມືທຳ ໃນການລົງມືສ້າງສັນ ເງິນກ້ອນທີ່ລໍຄອຍເນາະ ຜົນກຳໄລທີ່ລໍຄອຍ ເດີນທາງມາຮອດແລ້ວເດີພີ່ນ້ອງເດີ ເດີນທາງມາຫາຄົນວັນຈັນໄດ້ແລ້ວເນາະ. ແຕ່ຫາກວ່າຄົນວັນຈັນເນາະ ເຮັດວຽກຢູ່ໃນອົງກອນ ກໍຈະໄດ້ຮັບຄຳຍ້ອງຍໍຈາກອົງກອນ ຫຼືເຈົ້ານາຍເດີ. ແລະໄພ້ໃບນີ້ເນາະ ໄພ້ສະຫຼຸບບອກວ່າ ດວງຂອງຄົນວັນຈັນມື້ນີ້ຈະໄດ້ຮັບເງິນກ້ອນ ຫຼືໄດ້ຂ່າວເງິນກ້ອນຈາກທາງໄກເດີ. ໄພ້ບອກວ່າສິ່ງທີ່ເປັນໃນປັດຈຸບັນນີ້ ຄົນວັນຈັນຈະມີຄວາມສຸກສຳລັບມື້ນີ້ ຄິດເງິນໄດ້ເງິນ ຄິດງານໄດ້ງານ. ຫາກຄົນທີ່ມີຄູ່ແລ້ວເນາະ ໄພ້ບອກວ່າຄົນວັນຈັນຈະໄດ້ພັນລະຍາເມຍ ຫຼືຜູ້ທີ່ເປັນສາມີທີ່ມີຄວາມຮອບຄອບ ມີສະຕິປັນຍາ ເປັນຄົນທີ່ເອົາໃຈໃສ່ຄົນໃນຄອບຄົວ ເມື່ອຍບໍ່ປາກ ບໍ່ຈົ່ມບໍ່ເວົ້າ ມິດຢູ່ ແຕ່ສ້າງກຳລັງໃຈ ສ້າງພື້ນຖານສະໜັບສະໜູນຄົນໃນຄອບຄົວໄດ້ດີ. ໄພ້ບອກວ່າຄົນວັນຈັນເປັນຄົນທີ່ມີຄວາມເຕີບໂຕທາງດ້ານແນວຄິດ. ໄພ້ໃບນີ້ບອກວ່າຄົນວັນຈັນຈະໄດ້ຮັບຄວາມສຳເລັດໃນສິ່ງທີ່ຫວັງ. ຟັງໄວ້ເດີ ມັນອາດຈະຕົງກັບຄົນໃດຄົນໜຶ່ງ ອາດຈະບໍ່ຕົງກັບຄົນໃດຄົນໜຶ່ງເດີ ຄຳທຳນາຍນີ້ເນາະ ເພາະວ່າມັນເປັນດວງໂດຍລວມ. ແລ້ວສິ່ງທີ່ຄົນວັນຈັນລໍຄອຍ ຄາດຫວັງໄວ້ເດີ ກໍຈະໄດ້ຮັບຄວາມສຳເລັດ. ເງິນນີ້ມາຈາກທາງໄກ ເງິນນີ້ມາຈາກໜ້າວຽກ ເງິນນີ້ມາຈາກການຄ້າຂາຍ ແຕ່ວ່າເງິນທາງໄກນີ້ມີເປີເຊັນສູງເນາະ. ຜູ້ໃດຄົນວັນຈັນ ອີ່ພໍ່ອີ່ແມ່ ອ້າຍເອື້ອຍນ້ອງລູກຜົວ ຜູ້ໃດໄປທຳງານເນາະ ຢູ່ຕ່າງປະເທດເນາະ ຄືປະເທດໄທ ກໍຈະໄດ້ຮັບເງິນກ້ອນຝາກມາເນາະ ໄດ້ຈັບໄດ້ຈ່າຍເນາະ ໄດ້ໃຊ້ໜີ້ໃຊ້ສິນຫຼາຍໆອັນຫຼາຍໆຢ່າງ ໄດ້ໄປເຮັດບຸນເຮັດທານເນາະ. ອັນນີ້ຄືດວງຂອງຄົນວັນຈັນ ຖືວ່າມື້ນີ້ເນາະ ຄົນວັນຈັນມີຄວາມໂຊກດີແຮງເນາະ. ມີຄວາມໂຊກດີແຮງໃນເລື່ອງການເງິນເດີ. ຈະໄດ້ຮັບຂ່າວຈາກອົງກອນ ແລະ ຈະໄດ້ເດີນທາງຕອນຄ່ຳເນາະ. ຖ້າວ່າຄົນວັນຈັນເນາະ ເຮັດວຽກກາງຄືນເນາະ ຂາຍອາຫານກາງຄືນ ຂາຍໄດ້ເນາະ ຂາຍອັນກ່ຽວກັບອາຫານໂຕ້ລຸງ ຂາຍໄດ້ເດີ. ເພິ່ນບອກວ່າດວງຂອງຄົນວັນຈັນມື້ນີ້ເນາະ ຖ້າວ່າເຮັດກ່ຽວກັບອາຫານ ຫຼືວ່າເປັນເດັກເສີບບໍ ເປັນເດັກເສີບບໍ ກໍຈະໄດ້ຄືກັນເດີ ຫຼືວ່າເປີດກິດຈະການເປັນຂອງຕົວເອງ ຂາຍອາຫານຍາມກາງຄືນເນາະ ຂາຍໄດ້ເດີ ມີເກນກຳໄລເນາະໃນມື້ນີ້ເນາະ. ແລ້ວເລກໜ້າໄພ້ຂອງຄົນວັນຈັນ ເອົາໄປຈັບສຸ່ມສ່ຽງໄດ້ເດີ ມີເລກ 9 ເລກ 8 ແລະກະເລກ 6 ເລກ 9 ເລກ 8 ແລະກະເລກ 6 ອັນນີ້ຄືດວງຂອງຄົນວັນຈັນເນາະ. ແລ້ວ